ພະເບດເຂົ້າເມືອງເດີ ນີ້ເດີ. ນີ້ລົດແຫ່ເພິ່ນກະລັງຊິສະຕາດເຄື່ອງແຫຼະເນາະ. ຕິດຕາມເບິ່ງຕິດຕາມຊົມກັນພີ່ນ້ອງ. ເຈີພໍ້ກັບເພິ່ນອີກເນາະ. ໄປເບິ່ງ ມາທາງນີ້ກະມີໝໍລຳພີ່ນ້ອງເນາະ ໝໍລຳສາວນ້ອຍເພັດພູໄທເດີ. ຕອນນີ້ເຂົາກຳລັງຫ້າງຫາກະກຽມຄອນວອຍ. ອັນນີ້ກະຊິແມ່ນນັກສະແດງເຮົາເດີ ນັກສະແດງເຮົາ ນັກສະແດງເຮົາ. ອັນນີ້ອີ່ຫຍັງອັນນີ້ນີ້? ນາງເອກບໍ່ນີ້ເຂົາວ່າ? ຕົວໂກງ ຕົວໂກງ. ໂອ້ ຕົວໂກງ. ເປັນໂກງ. ນາງເອກບໍ່ທັນມາເນາະ. ໃສເດ້ນາງເອກນີ້ເນາະ? ບໍ່ ຜູ້ນີ້ເດ້ ນີ້ຕະຫຼົກຫວາ? ໂອ້ ຕະຫຼົກເດີຜູ້ນີ້. ນີ້ກະແມ່ນໄອ້ທີມງານໝໍລຳເດີພີ່ນ້ອງເດີ ທີມງານໝໍລຳ. ໄປເບິ່ງມັນເກົ່າ. ອັນນີ້ກອງ ອັນນີ້ ໄປ. ອ້າວ ໂອ້ ໄປແລ້ວບາດນີ້ເນາະ ໄປເບິ່ງລົດແຫ່ກັນ ໄປ ພາເບິ່ງລົດແຫ່. ລົດແຫ່ກຳລັງມາເດີ. ສາວນ້ອຍ ແຫ່ກະຖິນ ແຫ່ພະເບດເຂົ້າເມືອງ ແຫ່ພະເບດເຂົ້າເມືອງ ໄອ້ໜຸ່ມເມືອງ ອັນນີ້ຜູ້ສາວສ່ຳນ້ອຍເດີ ອັນນີ້ເດີ. ໂອ້ຍ ອາຍກ້ອງມັນວ່າ. ອັນນີ້ກະຊິແມ່ນເຄື່ອງຫຼິ້ນເນາະ ເຄື່ອງຫຼິ້ນຄົບຊຸດ ຮ້ານຄ້າຂາຍ ຂາຍຊື່ໆດອກ ບໍ່ທັນໄດ້ຊື້ເພິ່ນ. ຄ່ຳເລີ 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 ແມ່ນຄ່ຳມັນຄືນເດີ ໝາກໄມ້ໝາກສົ້ມເດີ ເດີ. ຖວາຍຂອງບຸນແລ້ວກະມ່ວນເລີຍ ມາບ່ອນນີ້ ເສື້ອຜ້າ ເສື້ອຜ້າງາມພີ່ນ້ອງເອີຍ. ບໍ່ທັນໄດ້ຖວາຍເນາະ ເອົາລົງມາຊື່ໆ ມື້ອື່ນ. ໂອ້ ຊົງງາມ ຄັນນີ້ 453 ຄືບໍ່ເອົາ 345 ໂລດເນາະ. ໂອ້ຍ ງາມອີ່ຫຼີ ລົດມັນໆ ຄັນນີ້. ເອົາກ່ອນ ເອົາກ່ອນ. ເຮັດບຸນບໍ່ແລ້ວພີ່ນ້ອງ ເຮັດບຸນບໍ່ແລ້ວ ແຕ່ວ່າເຮັດນຳພໍ່ນຳແມ່ ເນື້ອດີ ເຮັດນຳປ້ານຳລຸງ. ໂອ້ ເສື້ອຢູ່ເທິງນີ້ແຮງຄັກພີ່ນ້ອງ ເອັກເຈັດນີ້ ແນວມັກເລີຍລະນີ້. ຫາກບໍ່ໄດ້ຖາມລາຄາດອກ ປະມານຢູ່ 400,000 ພຸ້ນແຫຼະ. ສາຍເລືອດພີ່ນ້ອງທາງບ້ານນາດົງແມ່ນບໍ່? ຍັບຍ້າຍໃຊ້ຊ່ວຍອອກຈາກກັນພີ່ນ້ອງ ຊ່ວຍຂາວ ນາດົງພູຂາວເຜົ່າ ຈາກເມືອງສອງຄອນພີ່ນ້ອງ.